ຍື່ນບາດນີ້ເນາະ ຍື່ນຄ່າດອງບາດນີ້ ໄດ້ຂັ້ນຕອນ. ເຮົາມີຍື່ນກໍໄດ້ກັນໄດ້ເນາະ ໄດ້ຢູ່ ເຮົາມີຍື່ນໄດ້ຢູ່ເນາະ ໄດ້ແລ້ວ 4 ລ້ານ ຈະ ເອົາ ໄດ້ລູກໃພ້ ທຳມະດາເດ້. ເພິ່ນຊິໄດ້ລູກໃພ້ ບໍ່ໄດ້ທຳມະດາເດ້ພີ່ນ້ອງເອີຍ ໂອ້ຍເນາະ. ເອົາຖົງຍ່ອງບໍ່ພີ່ນ້ອງເອີຍ ເອົາຖົງຍ່ອງໂລດວ່າບັດນີ້ ເນາະ. ສະຫຼຸບຄະລອງແລ້ວ ບັດນີ້ກະມາຈົດຜັດໝາຍກັນ ເລື່ອງແຕ່ງເລື່ອງຫຍັງ. ເອົານ້ຳໃສ່ນີ້ບໍ່ເປັນ ເອົານ້ຳໃສ່ກໍເທົ່າເກົ່າເດ້. 26 ກໍມື້ອື່ນມື້ນີ້ກໍຮອດແລ້ວ. ຍັງເດືອນດຽວໜຶ່ງ 26 ກໍວ່າ ອີກ 2 ປີນະ ແລ້ວເຂົ້າອີກເທື່ອໜຶ່ງ. ນີ້ມັນຈະຮອດ 26 ແລ້ວ. ເຮັດໄດ້ເທື່ອໜຶ່ງ. 26 ແລ້ວເຂົາເຮັດ ອັນນັ້ນຈັ່ງເວົ້າກັນໃໝ່ແລ້ວ ຄັນບໍ່ທັນກໍຈັ່ງເປັນ 27 ນຳຫຼັງກໍໄດ້. ຍາມໃດກໍ 26 ນີ້ແຫຼະ. ໄດ້ 26 ກໍໄດ້ ກໍຂໍ 26 ກໍໃສ່ແລ້ວແຫຼະ. ຖ້າມັນບໍ່ໄດ້ເນາະ ເປັນ 27 ກໍໄດ້ ຍາກຊັ້ນເນາະ. ເອົາ 26 ຄັນວ່າຂໍກໍລົງເລີຍ. ບໍ່ນັ້ນກັນນະວ່າເນາະ. ອ່ະ ເລື່ອງນີ້ກໍແລ້ວເຂົາ ຮີດ ເຮັດໃຜເຮັດມັນ ຮີດນະ ຕາມຮີດຕາມຄອງພີ່ນ້ອງເອີຍເນາະ. ຈົບ. ສົມມຸດຈະມາມັນຕ່າງຫາກ ມັນບໍ່ແມ່ນຮີດຄອງວ່າ ມາຕ່າງຫາກ ຮີດຄອງຄືວ່າຮີດ ອັນນີ້ມັນຮີດຜີ ຮີດ ເຈົ້າກໍຄືຢ່າງຮີດກຳນະ ຢ້ານທາງການບໍ່ເຫັນນັ້ນແຫຼະ. ອັນນີ້ເລື່ອງສຳມາ ສຳມາມັນຕ່າງຫາກ ສຳມາ ສຳມາມັນບໍ່ແມ່ນຮີດຕົວນັ້ນ ເລື່ອງວ່າສຳມາປູ່ຍ່າ ຖາມຫົວຄົນນັ້ນ ປູ່ຍ່າສັກຄົນນັ້ນນະ ຊື່ສິນໃຫ້ຍ່າກໍຊື່ສິນໃໝ່ ຊື່ໃໝ່ຂອງຫຼາຍ ເສື້ອກໍເສື້ອໃຫຍ່ໆ ໃຫ້ຍ່າກິ້ງຄືກັນ ນັ້ນແຫຼະ ຍາກກັນ ຂຶ້ນແຕ່ນ້ອຍຈົນໃຫຍ່ ຈົນເຖົ້າ. ເອົ້າ ບາດນີ້ຊິເຫັນຫຼານໃພ້ບາດນີ້ພີ່ນ້ອງເອີຍ. ອັນວ່າມານຳກັນນີ້ ຈັກວ່າຍັງບໍ່ມີໃຜຈັກຫຼານໃພ້ຊ້ຳຈັກ. ໄປເອົາຜ່ານມາໂລດ ຊິເອົາເງິນອັນເງິນ 4 ລ້ານໃຫ້. ຍັງ 2 ລ້ານ 5 ທີ່ນັ່ງຢູ່ນຳບ້ານເພິ່ນ ເອົາຂັນມາເພິ່ນຍື່ນເງິນໃຫ້. ເພິ່ນຊິໃຊ້ເງິນໃໝ່ອີກໄດ໋ນະ. ໃຊ້ເງິນໃໝ່ອີກໄດ້ ຍັງບໍ່ເບິດ. ໃຊ້ເງິນໃໝ່ອີກ ຍັງ 4 ລ້ານ. ເອົາ ຍື່ນບາດນີ້ເນາະ ຍື່ນຄ່າດອງບາດນີ້ ໄດ້ຂັ້ນຕອນ. ເຮົາມີຍື່ນກໍໄດ້ກັນໄດ້ເນາະ ໄດ້ຢູ່ ເຮົາມີຍື່ນໄດ້ຢູ່ເນາະ. ໄດ້ແລ້ວ 4 ລ້ານ ຈະ ເອົາ ໄດ້ລູກໃພ້. ທຳມະດາເດ້. ເພິ່ນຊິໄດ້ລູກໃພ້ ບໍ່ໄດ້ທຳມະດາເດ້ພີ່ນ້ອງເອີຍ ໂອ້ຍເນາະ. ເອົາຖົງຍ່ອງບໍ່ພີ່ນ້ອງເອີຍ ເອົາຖົງຍ່ອງໂລດວ່າບັດນີ້. ອັນພວກຫັ້ນພາຍມາຈົນເມື່ອຍບໍ່? ມີແຮງຍ່າງເມື່ອຍບໍ່ ບໍ່ເມື່ອຍ. ບັດເມືອກໍໂຊມກັນເມືອບັດນີ້. ທຳໜ້າຄູນຫຼັງ ທຳໜ້າຄູນຫຼັງ ຄືຊິງົວແທ້. ເງິນຄ່າດອງ ຍື່ນແລ້ວເນາະ ຍື່ນ ບາດນີ້ ຄືເຫັນມີພາຂວັນບາດນີ້ ເພິ່ນວ່າຊິຜູກແຂນນ້ອຍວ່າຊັ້ນພີ່ນ້ອງເນາະ ຜູກແຂນນ້ອຍໃຫ້ກ່ອນ. ຫຼານໃພ້ກໍຊິອາຍແລ້ວເບາະ. ປາດໂທ້ ຢ່າລົມຢາ ທັງອັນ ທັງພໍ່ແມ່ເຈົ້າບ່າວເຈົ້າສາວລົມຢາລົມບາດນີ້. ລົມຢາ. ເພິ່ນເຮັດຫຍັງກໍໂທລະສັບ ກະເປົາລາວແປໄປຫຼາຍເຕີບ. ຄວາມຫັ້ນກະເປົາລາວຕຶງເນາະ. ແປແລ້ວບາດ ແປແລ້ວ. ບໍ່ ຍັງ ອັນວ່າ ຍັງໄຄຢູ່ ຫາກະແລ້ວເຂົ້າໃໝ່. ແລ້ວເຂົ້າໃໝ່ ເຂົ້າໄປຫຼັງຄາພີ່ນ້ອງເອີຍ. ລາວວ່າບັດເມືອນີ້ກະຈັກຊິໂຊມກັນທັງຫຼາຍແລ້ວລາວວ່າ. ບໍ່ມີລົດຂີ່ ບໍ່ມີລົດຂີ່ຊ້ຳລາວວ່າ ເມື່ອຍແລ້ວລາວວ່າ. ເອົາ ມາຟັງເພິ່ນອ່ານບົດບັນທຶກບັດນີ້. ວັດທະນາຖາວອນ ບົດບັນທຶກການສູ່ຂໍ ພວກເຮົາ ຂ້າພະເຈົ້າ ຄະນະປົກຄອງບ້ານ ພ້ອມດ້ວຍອົງການຈັດຕັ້ງທຸກຂະແໜງການອ້ອມຂ້າງ ພ້ອມດ້ວຍເຈົ້າໂຄດລຸງຕາ ທັງສອງກ້ຳສອງຝ່າຍ ທັງຝ່າຍຍິງ ແລະ ຝ່າຍຊາຍ ເພື່ອເຮັດໃຫ້ຖືກຕ້ອງຕາມຮີດຄອງປະເພນີອັນດີງາມ ໂດຍອີງໃສ່ຄວາມມັກຮັກລະຫວ່າງຍິງຊາຍ. ດັ່ງນັ້ນ ໃນມື້ວັນທີ 16 ເດືອນ 11 ປີ 2025 ກົງກັບມື້ແຮມ 11 ຄ່ຳ ເດືອນ 12 ລາວເນາະ ປີ ພ.ສ. 2568 ຈຶ່ງໄດ້ພ້ອມພຽງກັນຈັດພິທີສູ່ຂໍໃຫ້ແກ່ທ້າວເພັດ ສີສົມພານ ອາຍຸ 19 ປີ ອາຊີບເຮັດນາ ເຊິ່ງເປັນບຸດຂອງທ້າວສົມພານ ສີສົມພານ ອາຍຸ 45 ປີ ອາຊີບເຮັດນາ ແລະ ແມ່ນາງເຂັມພອນ ສີສົມພານ ອາຍຸ 43 ປີ ອາຊີບເຮັດນາ. ປັດຈຸບັນຕັ້ງບ້ານເຮືອນຢູ່ໜ່ວຍທີ 6 ບ້ານໂຄກປາຫວາຍ ເມືອງອຸທຸມພອນ ແຂວງສະຫວັນນະເຂດ ໄດ້ມາສູ່ຂໍກັບນາງຊົມພູ ພົນສົງຄາມ ອາຍຸ 18 ປີ ອາຊີບເຮັດນາ ເຊິ່ງເປັນບຸດຂອງທ້າວສີນວນ ພົນສົງຄາມ ອາຍຸ 40 ປີ ອາຊີບເຮັດນາ ແລະ ແມ່ນາງ ສ້ອຍນະພາເນາະ ຊື່ຫຼິ້ນຊື່ປຽກ ອາຍຸ 39 ປີ ອາຊີບເຮັດນາ. ປັດຈຸບັນຕັ້ງບ້ານເຮືອນຢູ່ໜ່ວຍທີ 7 ກຸ່ມ 2 ບ້ານໂຄກ ເມືອງອຸທຸມພອນ ແຂວງສະຫວັນນະເຂດ. ສິນສອດຄ່າດອງລວມທັງໝົດ ມີເງິນຢູ່ 35 ລ້ານກີບ, ຄຳໜັກ 1 ບາດ, ງົວສອງໂຕ, ເຂົ້າພ້ອມມື້ແຕ່ງ 15 ລ້ານກີບ, ຄຳ 1 ບາດ, ງົວໜຶ່ງໂຕ, ຍັງຄ້າງຢູ່ 20 ລ້ານເນາະ. ຄຳບໍ່ມີ, ງົວໜຶ່ງໂຕ. ບັດນີ້ສ່ວນສິນສອດມອບເຂົ້າໃນມື້ສູ່ຂໍຄືມື້ນີ້ແຫຼະ ມີເງິນຢູ່ 4 ລ້ານກີບ, ຍັງຄ້າງນີ້ 11 ລ້ານ ກັບຄຳ 1 ບາດ ງົວໜຶ່ງໂຕເດີ. ຄ້າງເງິນໂຕນີ້ ຄ້າງເງິນ ຄ້າງເງິນໂຕນີ້. ຂີດອັນໜຶ່ງ ຖ້າທັງສອງຝ່າຍ ລະຫວ່າງຊາຍຍິງ ຮັກໝັ້ນແກ່ນນຳກັນ ແມ່ນບໍ່ໄດ້ຖາມເອົາ. ແຕ່ໃນກໍລະນີຫາກມີທັງສອງຝ່າຍເກີດມີການຜິດຖຽງ ຫຼືວ່າປະຢ່າຮ້າງກັນກ່ອນແຕ່ງງານ ແມ່ນທາງຝ່າຍຍິງຈະໄດ້ຮຽກຮ້ອງເອົາສິນສອດຄ່າດອງນຳຝ່າຍຊາຍທີ່ຄ້າງໄວ້ນັ້ນ ມາຊຳລະໃຫ້ທາງຝ່າຍຍິງ ຕາມບົດບັນທຶກທີ່ຕົກລົງກັນໄວ້ໃນເບື້ອງຕົ້ນ. ບັດນີ້ໃນກໍລະນີຍິງໜີຊາຍເນາະ ກ່ອນແຕ່ງນີ້ຈະໄດ້ໃຊ້ແທນຄືນເດີ ຕາມທີ່ວ່າຍື່ນມານີ້. ເງິນ 4 ລ້ານເອົາມາສົ່ງ ກ່ອນແຕ່ງເດ້ ກ່ອນແຕ່ງ. ດັ່ງນັ້ນ ທາງຄະນະປົກຄອງບ້ານ ພ້ອມດ້ວຍອົງການຈັດຕັ້ງທຸກຂະແໜງການອ້ອມຂ້າງ ຈຶ່ງໄດ້ຊ້ອມໜ້າກັນເຮັດບົດບັນທຶກສູ່ຂໍສະບັບນີ້ໄວ້ ເພື່ອເປັນຫຼັກຖານໃນຕໍ່ໜ້າ ທີ່ບ້ານໂຄກ ວັນທີ 16 ເດືອນ 11 ປີ 2025. ການຜັດໝາຍມື້ແຕ່ງງານເນາະ ແມ່ນເອົາເດືອນ 4 ລາວ ປີ 2026 ສ່ວນຮີດຄອງແມ່ນເຮັດໃຜເຮັດມັນ ວ່າຊັ້ນຊະບໍ? ໃຊ່ແລ້ວ. ຄຳວ່າ 2026 ບໍ່ທັນກະມາລົມກັນໃໝ່ເນາະ 2027 ວ່າຊັ້ນຊະ. ເພາະວ່າ 2026 ຊິເບິດ ຊິຮອດເດ້ຕິ. ລົມກັນອີກ ໃຫ້ລົມກັນ ເລື່ອງນີ້ມັນແລ້ວແຕ່ແກ້ວດອງເນາະ. ຄັນວ່າຄົບກະລົງລາຍເຊັນ. ມີແຕ່ໃດຈະເພີ່ມເຕີມຕື່ມ. ບໍ່ເຂົ້ານຳບົດບັນທຶກນີ້ ອັນທີ່ເພິ່ນບັນທຶກທີ່ເພິ່ນອ່ານມາ ເຂົ້າໃຈເບິດແລ້ວລະວ່າ. ແຕ່ວ່າເງິນທີ່ວ່າຍື່ນມາກີ້ຖືກແລ້ວວ່າ 4 ລ້ານນະ. ຍັງຄ້າງຢູ່ 11 ລ້ານ. ຈັກບາດ? ຄັນຖືກແລ້ວກໍເຊັນເຈົ້າບ່າວເຈົ້າສາວ ກະບາດໜຶ່ງຢູ່ ເອີ ຢູ່ຫັ້ນນະ ເຊັນເອົາແລ້ວ ເຂົ້າມືແຕ່ງ 2 ສະລຶງ ເຈົ້າບ່າວເຊັນນີ້ ລຸ້ນນີ້ເຮົາກໍເປັນ 2 ສະລຶງ ຢ້ານວ່າເວົ້າບໍ່ໄດ້ແລ້ວ ທີ່ບໍ່ເປັນຊື່ກໍມີ ເຮົາມາແຕ່ງຫັ້ນ ເຮົາມີ 2 ສະລຶງກໍເຮົາເອົາມານີ້ໃຫ້ນ້ຳຕານ ຂຽນຊື່ຫັ້ນເດ້ເນາະ ເຈົ້າບ່າວເຊັນກ່ອນ ເຈົ້າບ່າວເຊັນກ່ອນ ເຈົ້າບ່າວຂຽນນະແມ່ ຈະບອກແລ້ວວ່າບໍ່ຊື່ ຂຽນຊື່ບໍ່ເປັນນະ ຂຽນຊື່ ຂຽນຊື່ແພັດເນາະ ແພັດ ຊື່ແພັດ ຂຽນຊື່ ສະຫຼະແນວໃດວະ ຊື່ຈິງເນາະ ເປັນບໍ່ແພັດ ລາວກໍເປັນແລ້ວເນາະ ລາວກໍຮຽນຢູ່ແລ້ວວ່າ ເຮົາວ່າລຸ້ນນີ້ເປັນເບິດ ລຸ້ນນີ້ກໍຢາກຍາກ ບໍ່ເປັນເດ້ລູກເຮົານະ ບໍ່ໄດ້ເປັນລູກເຮົາຜູ້ໜຶ່ງ ໃຜບໍ່ເປັນ ອ້າວ ໝໍນາຍບໍ່ໄດ້ເປັນໄດ້ນະ ວ່າ ອ້າວ ອ່ານໄດ້ຢູ່ ເອີຍ ເວົ້າໄປ ລູກເປັນຢູ່ວ່າບໍ່ເປັນ ມື້ນັ້ນໝໍນິນແຊັດໄປຫັ້ນນະ ອ່ານບໍ່ເປັນລະວະ ໝໍວ່າບໍ່ປາກມັນບໍ່ ເອີ ບໍ່ເປັນເຂົາຈັກໄປເອງ ລາຍເຊັນ ຈັກໄປ ເຈົ້າສາວ ບໍ່ເປັນນະ ໃນໂຮງແບນ ລາວຊິໄດ້ເຂົ້າຊື່ໃຊ້ຮຽນນຳຫຼັງ ເນາະ ຈົດບົດບັນທຶກ ບົດບັນທຶກໄວ້ກ່ອນແຕ່ງງານ ນ້ອຍໂພດ ປັງ ເປີມັນ ຕໍ່ແລ້ວ ເອີ ໄດ້ ຈິກແຕ່ປາມັນບໍ່ເຫັນລາຍໂປ້ ເນາະ ມັນໄປສະແກນ ມັນບໍ່ເຫັນລາຍໂປ້ ເພາະວ່າມັນຈິກແຕ່ຕົວນີ້ ແຕ່ປາມັນນະເນາະ ມັນບໍ່ໄດ້ ຕ້ອງເຕັມໂລດ ເຈົ້າວ່າໄປສະແກນ ມັນຕ້ອງເຫັນລາຍໂປ້ຂອງເຈົ້າ ເຂົາມາທຽບວ່າເປັນອັນນີ້ມາ ໂປ້ເຈົ້າ ມາຈັບທຽບກັບຂອງຊ່ອງສະແກນເນາະ ມັນຖືກຕົວນັ້ນກໍແມ່ນ ເອົາທັງຝ່າຍຊາຍກັນເນາະ ຜູ້ປົກຄອງຝ່າຍຊາຍ ມາທາງນີ້ ເອົາເຂົ້າມາ ມາ ມາເຊັນ ມາເຊັນເອົາລູກໃພ້ໄດ້ບັດນີ້ເວາະ ເຊັນເອົາລູກໃພ້ບັດນີ້ພີ່ນ້ອງເອີຍເນາະ ເຊັນເອົາ ເອີ ສາມ ມັນມີສອງສາມເລີຍ ຂຽນຜູ້ດຽວກໍໄດ້ນະ ຂຽນນະແມ່ ຈະບອກໄດ້ມືສັ່ນຄືກັນກໍໄດ້ຫຼານໃພ້ ໂອ້ ເປັນ ສາມຄົນ ບ່າວ ສີ່ຄົນ ກໍບ່າວ ເອີ ແມ່ນເລີຍ ລຸງ ລຸງ ເອົາ ຜູກຄໍຕໍ່ແຂນບັດນີ້ເນາະ ຜູກແຂນນ້ອຍເພິ່ນວ່າ ເອີ ພີ່ນ້ອງເອີຍ ເອົານັກລູກນ້ຳຕາໂຮມເນາະ ເຈັບແຮງ ໂອ້ຍ ຂໍອະນຸຍາດເດີ ເອີ ເອົາລະບໍ່ ເຈົ້າປະມານນັ້ນ ເອົາໄວ້ສອງເສັ້ນ ເຈັບແຮງ ຜູກແຂນນ້ອຍເພິ່ນວ່າ ເອົາອີກເສັ້ນໜຶ່ງທີ່ຢູ່ໃນເພິ່ນນີ້ ໃສ່ລ່າມ ລ່າມ ຜູ້ໃດເປັນຫຼານ ເອົາໄປ ເຂົ້າໄປຜູກກ່ອນເພິ່ນວ່າ ເອີ ລາວກໍຜູກຈ້ະ ເຈົ້າວ່າເພິ່ນຊິຜູກແຂນໃຫ້ລ່າມຈັກ ເອີ ເອີ ກໍຊິຜູກແຂນລ່າມຈັກ ຄືເກົ່າບໍ່ ພີ່ນ້ອງເອີຍ ທີ່ນັ່ງຜູ້ໃຫ້ຜູ້ພໍ່ ທີ່ນັ່ງເຈົ້າໂພດ ເງົາທີ່ເຈົ້າ ເຈົ້າໂພດ ພໍ່ລຸງມາຈັກຄົນກໍຢ່າປາຫານກັນຕາມເມືອງເດ້ ເວລາໃຫ້ໄດ້ຊິເອົາໃສ່ຖົງຜູ້ດຽວຄືໃຜຊິ ເອີ ກໍຫົວດຳເນາະ ເອົາໄວ້ມາໃສ່ຖົງຜູ້ດຽວບໍ່ບານໝູ່ ໄດ້ຫຼາຍຜູ້ດຽວ ກໍໄດ້ຫຼາຍ ໄປ ເຂົາຈັບພາຂວັນ ໂອ້ ໄປ ເຂົ້າໄປ ເອົາໄວ້ໃໝ່ ຍັງບໍ່ແລ້ວນະ ບໍ່ ເອົາມາຖືໄວ້ໂລດ ໂອ້ຍ ເພິ່ນຊິເຂົ້າຜູກແຂນ ມາຖືຊະນະ ເອົາມາ ເອົາ ຖ້າມັນນ້ອຍ ເອີຍ ເຂົ້າໄປ ເຂົ້າໄປ ໄປ ເຂົ້າໄປ ວ່າສຸກເຈົ້າ ຮັບຂອງເກົ່າຂອງຂວັນ ໂອ້ ເຂົ້າກ່ອນ ເພິ່ນວ່າຍັງຊອກຫາເງິນຫາຄຳຢູ່ ໃບລະ 10,000 ກີບເດ້ພີ່ນ້ອງ. 10,000 ກີບ ຈ້າ. ໂອ້ໂຫ ຫຼາຍແລ້ວ ບໍ່ມີເມຍໃຊ້ເນາະ. ນັ້ນແຫຼະ ຫາຕີບ້ານເຮົາ. ສາທຸເນາະ. ຢູ່ເພິ່ນໃຫຍ່ຄືເກົ່າບໍ່? ໝັ້ນຍືນຢູ່ດີມີແຮງຫັ້ນແຫຼະເນາະ. ມຶນໝົດເລີຍ. ຜູກແຂນ ຜູກແຂນນ້ອຍພີ່ນ້ອງເອີຍເນາະ. ແຂນກັນແບບນີ້ແລ້ວ ຈັກວ່າແລ້ວເລີຍ ຈັກເຖົ້າດອງ ບໍ່ເຖົ້າດອງ ຄືຜູກກັນມີທ່າ ມີທ່າແນ່ ຈັກວ່າແລ້ວເລີຍ ຈັກອັນນີ້ ໄປຫາເງິນໄດ້ນີ້. ຜູກແຂນແລ້ວໄປຫາເງິນບໍ່ ບໍ່ ຢ້ານວ່າຜູກແຂນແບບນີ້ແລ້ວກະອັນນັ້ນເລີຍຫັ້ນນະ. ແລ້ວເລີຍຊິເນາະ. ໃຫ້ລູກເຕັມບ້ານ ຫຼານເຕັມເມືອງບໍ່? ເວົ້າໃຫ້ມີລູກໄດ້ເງິນຄູ່ມື້ ໃຜແນ່ລະບໍ່? ເງິນນັ້ນຫາເອົາເອງ ເງິນນະ ຫາກິນກໍໄດ້ ມັນດອກເງິນນະນະ. 20,000 ກີບພີ່ນ້ອງ ໄປຜູກໃຫ້ຫຼານຄົນລະໃບ. ໂອ້ ເອົາ ໃຜກະ ໂຕ ຜູກເອົາລູກເອົາຫຼານບາດນີ້ ເອົາ ຜູກ ໄປ ເຂົ້າໄປ ທາງເຮົາກະ ຝ່າຍຊາຍເດ້. ທາງນີ້ນີ້ ທາງຝ່າຍຊາຍທາງນີ້ນະ. ບໍ່ໄດ້ ເປີດໃຈນຳແມ່. ຄັນເອົາເຫິງລະຄຳມັນແພງເດີ. ລາຄາຄຳແສນໜຶ່ງເນາະ. ແມ່ນ ລາຄາຄຳຂຶ້ນໄດ໋. ຮອດແສນນີ້ ວ່າຈັ່ງໃດ? ທັງໝົດເນາະ. ຜ້າຕຸ້ມຫົວກໍໃສ່ກັນຈັກ ມັນຍັງຢູ່ເລີຍນະ ວ່ານອນນັບໃສ່ນະ ເຈົ້າຢູ່ກັບໂທລະສັບ. ບໍ່ວ່າລູກໃຜເນາະ. ເອົາດິນໂທລະສັບ. ຢູ່ດີມີແຮງເດີບາດນີ້ ໂອເຄຊະພີ່ນ້ອງເນາະ ສຳລັບຄລິບນີ້ກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ ເພາະວ່າມາສູ່ຂໍຫຼານສະໃພ້ພີ່ນ້ອງເອີຍເນາະ ຕາມຮີດຕາມຄອງປະເພນີຂອງລາວເຮົາເນາະ. ກໍໄດ້ຈົບພິທີຮຽບຮ້ອຍພີ່ນ້ອງເອີຍເນາະ ສຳລັບຄລິບນີ້ໄປແລ້ວເນາະ ຂອບຄຸນຂອບຄຸນທີ່ເຂົ້າມາຮັບຊົມເດີເນາະ ໂດຍສຳລັບຄລິບນີ້ປະມານນີ້ເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີ ເສັດຮຽບຮ້ອຍ.